ຫຼືວ່າບຸນເດືອນຫ້າເນາະ ເພິ່ນສົງນຳພະ ຫຼືວ່າສົງພໍ່ແມ່ຄູບາອາຈານເນາະ ກໍຢ່າລືມເນາະ ສົມບັດສົມມາພໍ່ແມ່ ສົມບັດສົມມາພໍ່ແມ່ເນາະ ຄືປິ່ນບໍ່ ຫຼືວ່າເສື້ອຜ້າອາພອນ ຫຼືວ່າປັດຈຸປັດໄຈເນາະ ໃຫ້ເພິ່ນເນື່ອງໃນໂອກາດປີໃໝ່ເດືອນໃໝ່ ຂອງບິດາມານດາເນາະ ເພິ່ນຜູ້ທີ່ບັງເກີດເຮົາມາແຕ່ນ້ອຍເນາະ ລ້ຽງເຮົາມາຈົນໃຫຍ່ ກໍຢ່າລືມເນາະ ເນື່ອງໃນໂອກາດເທດສະການປີໃໝ່ລາວ ຈະໄດ້ສົມບັດສົມມາເພິ່ນ ຂໍອະໂຫສິເນາະ ທາງກາຍ ວາຈາ ແລະ ຈິດໃຈກໍດີເນາະ. ກໍຂໍໃຫ້ພໍ່ແມ່ ຫຼືວ່າມານດາບິດາ ຈົ່ງລົດໂທດອະໄພໃຫ້ເນາະ. ສະນັ້ນແລ້ວ ຕ້ອງຍາດໂຍມເຮົາ ສົມບັດສົມມາເພິ່ນ ເນື່ອງໃນໂອກາດປີໃໝ່ ປີນີ້ມີປີດຽວ. ເອົາ ກ່ອນກັບລາວ ຄືເນາະ ກໍຢ່າລືມມາຜູກມາຕໍ່ແຂນເດີ ນຳພໍ່ແມ່ຄູບາອາຈານເພິ່ນ ຜູກໃຫ້ເພື່ອເປັນສິລິມົງຄົນໃນເທດສະການປີໃໝ່ລາວ ເພື່ອຮັບໂຊກຮັບໄຊ ທ່ານສົມເດັດພະອາຈານແສງເພັດ ເພິ່ນກໍຊິກຳຈັດປັດເປົ່າອັນໃດທີ່ບໍ່ດີ ອັນໃດທີ່ບໍ່ຈົບບໍ່ງາມເນາະ ຂໍໃຫ້ໄຫຼໄປນຳປີເກົ່າ ປີໃໝ່ມາຮອດແລ້ວ ກໍຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນ ປາສະຈາກໂລກໄພໄຂ້ເຈັບ. ເອົາ ອອກຕົນຍາດໂຍມທ່ານໃດຍັງບໍ່ທັນໄດ້ມີນ້ຳຫອມເນາະ ນ້ຳສົງພະພຸດທະຮູບ ຢ່າລືມເນາະ ບູຊານຳພະອາຈານວັນລົບເພິ່ນເນາະ ສຸລິຍະວົງສາ ເພິ່ນກໍໄດ້ເດີນທາງມາແຕ່ສະຫວັນນະເຂດເນາະ ຖືວ່າເປັນຜູ້ມ່ວນຫຼາຍ ຖືວ່າເປັນໂຄງການ ເຫັນອອກຕົນຍາດໂຍມ ຢູ່ທີ່ເມືອງຈັນທະບູລີ ຫຼືວ່າເມືອງຕ່າງໆເນາະ ຫຼັ່ງໄຫຼກັນເຂົ້າມາແບບບໍ່ຂາດສາຍ ເພິ່ນກໍໄດ້ເດີນທາງມາແຕ່ສະຫວັນນະເຂດ ຫຼັງຈາກເສັດສິ້ນພາລະກິດເພິ່ນແລ້ວກໍໄດ້ຕາເລົ່າຄືນເມືອ